ສິ້ນ ເຮົາກໍບໍ່ເຄີຍເຫັນ. ຜ້າຖົງ. ດຽວ ຊິໄປອາບນ້ຳບໍ່? ອາບນ້ຳຢູ່ເຊນີ້? ໂດຍ. ໂອ້ ປ້າ ແມ່ນເດັກນ້ອຍເປືອຍກາຍບໍ່ຢູ່ລຸ່ມພຸ້ນ? ໃຫ້ນ້ອງເໜືອເພິ່ນພາໄປຫຼິ້ນເຮືອນນ້ອງວອນກ່ອນ ໄປນຳໜ້າພີ່ນ້ອງ. ສະບາຍດີ ພົບກັນ EP 2 ພີ່ນ້ອງ. ພາກັນໄປຫຼິ້ນເຮືອນນ້ອງວອນກ່ອນ. ໂອ້ຍ ເຮົາກໍບໍ່ໄດ້ຊື້ແນວຕຳໝາກຫອກຕຳໝາກຫຸ່ງເນາະ ນ້ອງເໜືອເນາະ. ຕຳໝາກຫຸ່ງ. ຈັກເຮັດຫຍັງກິນ? ມາພີ້ບໍ່ຄ່ອຍໄດ້ເຂົ້າຫ້ອງນ້ຳເດ້ພີ່ນ້ອງ ບໍ່ມີຫ້ອງນ້ຳເຂົ້າເດ້. ມື້ອື່ນເຈົ້າໄປຫຼືບໍ່ດອງ? ດອງບໍ່? ບໍ່ໄດ້ໄປດອກ ອ້າຍຄາວຽກ. ອ້າຍໄປຊ່ອຍເຫຼືອເຂົາ ໄປຊ່ອຍເຫຼືອຢູ່ບ້ານສະດຶງ ຊ່ອຍເຫຼືອເຂົາ ຄືມາຊ່ອຍເຈົ້າແບບນີ້ແຫຼະ. ເຈົ້າໄປບໍ່ດອງມື້ອື່ນ? ໄປນະ. ໂອ້ ຢາກແຕ່ງໂຕງາມ ນຸ່ງສິ້ນບໍ່? ຊອບສິ້ນບໍ່ ຫຼືວ່ານຸ່ງສົ້ງນີ້? ນີ້ເຮັດເຮືອນເພິ່ນ ແທ້ນັ້ນ ສາວຜູ້ໄທເພິ່ນໄປຫາສັນຍານເດ້ພີ່ນ້ອງ ເພິ່ນມີສັນຍານ. ມີແຕ່ຂະໜົມແລ້ວມາໃຫ້ເພິ່ນ ບໍ່ມີແນວອື່ນໃຫ້. ເອົ້າ ເອົາຫຼານເດ້ເນາະ ຢູ່ເຮືອນນີ້ເນາະ. ໂອ້ ອັນນັ້ນແມ່ບໍ່? ແມ່ຢູ່ເຮືອນນຳມື້ນີ້ນະ. ແມ່ກັບພໍ່ບໍ່? ຄົບໜ້າຄົບຕາ. ບັນຊວນ ສະບາຍດີ. ນີ້ ເຮັດຫຍັງ ໜຶ້ງເຂົ້າບໍ່? ຄໍດ້ອຍບໍ່? ໂອ້ ໜຶ້ງເຂົ້າຕາເວັນ ຕາເວັນກະດໍ້. ຈັກໂມງໜຶ້ງເຂົ້ານີ້? 2 ໂມງບໍ່? ໜຶ້ງເຂົ້າແລ້ວ 2 ໂມງ. ນີ້ກໍເຮືອນຂອງນ້ອງວອນແຫຼະພີ່ນ້ອງ ບ້ານນ້ອງວອນ. ອັນນີ້ເອົາຫຼານ ຫຼານນ້ອຍ ຫຼານລູກອ້າຍບໍ່? ກ່ອນນີ້ ກ່ອນອ້າຍບໍ່? ແຊມ. ໂອ້ ແຊມບໍ່? ນາຍອ້າຍ ກ່ອນອ້າຍ ກ່ອນແຊມ. ອໍ ນ້ອງໆເພິ່ນນີ້ບໍ່ຄ່ອຍມີກິດຈະກຳດອກພີ່ນ້ອງ. ເຂົາເຈົ້າເຮັດວຽກແຕ່ຕອນເຊົ້າແທ້ນະ. ຕຳເຂົ້າ ຕຳເຂົ້າຕອນເຊົ້າບໍ່? ເຈົ້າຕຳແຕ່ລະເທື່ອຕອນເຊົ້າບໍ່ຕຳ? ຕອນເຊົ້າ. ຄືບໍ່ຕຳຕອນແລງ? ບໍ່ຕຳ ມັນຮ້ອນ. ຮ້ອນເນາະ. ນ້ອງວອນນີ້ຄືເວົ້າລາວບໍ່ເກັ່ງສ່ຳນ້ອງເໜືອເນາະ. ໃຫ້ໄດ້ສ່ຳນ້ອງເໜືອກະໂອເຄແລ້ວ. ພໍໄດ້ເຂົ້າໃຈ. ເຈົ້າຢາກກິນບໍ່ສົ້ມໝາກຫຸ່ງ? ຊິຕຳໃຫ້ກິນບໍ່? ກິນນຳກັນເດ້ ກິນນຳກັນເດ້ ຈ່າປະເນີຍເດ້. ເອົາໝາກນ້ອຍໆເດີ ຢ່າເອົາໝາກໃຫຍ່ເດີ. ເອົາໝາກຫຸ່ງ ອິດມຽງຫົງ. ປອກໝາກຫຸ່ງໄດ້ບາດນີ້ພີ່ນ້ອງເອີຍ. ມີຢູ່ບໍ່ເກືອ ແປ້ງນົວ ປາແດກ? ປາແດກນີ້ບໍ່ມີແລ້ວ ປາແດກນີ້. ແນ່ ເອາະແລ້ວເພິ່ນວ່າ. ເອົາປາແດກເລີຍ. ຜັກທຽມເດ້? ຜັກທຽມກະຖົ່ວລະອະເນຍ. ເອົາ ກະເນື້ອບໍ່ອື່ນຈະເອົານັ້ນ. ໄດ້ຫຍັງກະໃສ່ອັນນັ້ນເນາະ. ອາເຍີຍ ຮ້ອນແດດ. ຄອນເທັນເຮົາກະຄອນເທັນປະຢັດດອກ ກິນຕຳບັກຫຸ່ງ ຈັ່ງບໍ່ໃຊ້ງົບຫຼາຍ. ບໍ່ແມ່ນ ຕາມຊົນນະບົດນີ້ ມີຫຍັງກະກິນນັ້ນແຫຼະພີ່ນ້ອງ ກະເວົ້າຫຼິ້ນໄປນັ້ນແຫຼະ. ມີດເພິ່ນສັບໝາກຫຸ່ງພີ່ນ້ອງ. ໝາກຫຸ່ງສົດໆໄດ໋ ໝາກຫຸ່ງເພິ່ນນະ ໝາກຫຸ່ງ ກອບໆ ເລີຍພີ່ນ້ອງ. ພຸ້ນທາງນັ້ນນ້ອງເໜືອ ເພິ່ນແຫຼະເປັນຜູ້ຈັດການ. ຍິ້ມແດ່ ຍິ້ມແດ່. FC ທ້ວງຕະຫຼອດ ໜ້າບູດຕະຫຼອດ. ລາວກໍບໍ່ຮູ້ຈັກແນວຊິເຮັດໂຕເນາະພີ່ນ້ອງເນາະ. ບໍ່ຮູ້ວ່າຊິຍິ້ມແບບໃດ ເຂົ້າກ້ອງແບບໃດ ບໍ່ຕິເຂົາເຈົ້າແຫຼະ. ເຮົາເອງກໍຄັນໄດ້ເຂົ້າຄັ້ງແລກກໍບໍ່ຕິເພິ່ນແລ້ວເນາະພີ່ນ້ອງເນາະ. ເບິ່ງ ບ່າວຈ້ອຍຊິກິນກ່ອນ. ລອງຊີມເບິ່ງກ່ອນພີ່ນ້ອງ. ມັນຕຳບັກຫຸ່ງຂາຍພໍແຮງເນາະ. ເກາະມຽງຫົງເຈະບໍ່? ມັນວອນບໍ່? ເຈະບໍ່ດອງນີ້ເດ້. ກອບໆ ບັກຫຸ່ງ. ໂອ້ ນ້ອງເໜືອຕຳແຈ່ວລະ. ນ້ອງເໜືອ ຕຳແຈ່ວບັກຫຸ່ງນະບໍ່? ໂດຍ. ແນມທາງນີ້ແດ່ ແນມມາພີ້ແດ່. ສາກລາວກໍຍາວຄັກເລີຍເດ້ພີ່ນ້ອງ. ສາວຊົນເຜົ່າກໍຈະປະມານນີ້ນະ. ແນມກ້ອງໜ່ອຍເດີ ຄົນງາມ ແນມກ້ອງນະ. ງາມບໍ່? ນ້ອງເໜືອງາມບໍ່? ບໍ່ງາມ. ເຄື່ອງປຸງເພິ່ນ ໃສ່ໝາກກອກນີ້ແຫຼະຄັບ. ປ້າດ ແຕ່ທ່ານໜຶ້ງເຂົ້າຈົນວ່າລົ້ນຫວດພີ່ນ້ອງ ໜຶ້ງເຂົ້າຫຼາຍເລີຍ. ໂອ້ ໜຶ້ງເຂົ້າໄປຊ່ອຍດອງ. ຊ່ອຍກັນເນາະ. ເອົາເຂົ້າສຸກໄປຊ່ອຍດອງພີ່ນ້ອງ. ເບິ່ງລະ ເອົາພີ້ກ່ອນ. ເອົ້າ ມັນຍັງເກືອບໍ່ນະ? ເຈາະບອຍບໍ່? ເອີ ເຈາະບອຍ. ໂອ້ ເພິ່ນຊິເຮັດເຂົ້າງາບໍ່? ເຈົ້າຊິຕຳເຂົ້າ ເອີ ເຂົ້າງານະ. ໂອ້ ເພິ່ນຊິເຮັດເຂົ້າງາເດ້. ດະເຢີ ດະເຢີບໍ່? ເອີ ອ້າຍຊິໄປຊ່ອຍດອງຫັ້ນ ລະແບງຫັ້ນ. ແບງຫັ້ນຄື ໝູຍກລອກບໍ່ ໝູຍນະ? ໝູຍແຊງກລອກບໍ່ນະ? ໂດຍ ເພິ່ນໜຶ້ງເຂົ້າ ຊິເຮັດເຂົ້າງາໄປຊ່ອຍງານແຕ່ງພີ່ນ້ອງເອີຍ. ໄປຊ່ວຍວຽກງານດອງງານແຕ່ງເຂົາເຈົ້າແຫຼະ. ເພິ່ນໜຶ້ງເຂົ້າໂຕນີ້ແລ້ວຊິໄປຕຳເດ້ຈັກໜ້ອຍພີ່ນ້ອງ ຕຳໃຫ້ມັນດຳໆນະ ໃສ່ງາ. ອັນນັ້ນ ເອົານະ ໄປແລ້ວ ຕຳເຂົ້າງາ ຫອມງາຫັ້ນລະ. ບັດແລ້ວມັນຊິດຳເດີພີ່ນ້ອງ ດຽວບັດມັນດຳແລ້ວເຮົາຊິມາໃຫ້ເບິ່ງອີກເທື່ອໜຶ່ງ. ຮີດເພິ່ນເຮັດບັດນີ້ເນາະ ຄັ້ງແລກທີ່ໄດ້ເຫັນ. ຫອມເດ້ ຫອມເນາະ ຫອມທະລຸຈໍເລີຍແຫຼະນີ້ ຫອມງາເດ້. ຮ້ອນເນາະ ຍາກເດ້ເພິ່ນ ອັນນັ້ນ. ດຽວຖ້າເບິ່ງບັດເພິ່ນແລ້ວ ເນາະ ບັດແລ້ວຈະໃຫ້ມາເບິ່ງອີກເທື່ອໜຶ່ງ. ເອົາງາ ເອົາງາໂຮຍ ງາໂຮຍ. ຈັກຊິວ່າ ຄັນວ່າເຮົາຕຳໄປຕ້ອນພີ່ນ້ອງເນາະ ແບບນີ້ກໍມີ ແບບໄປຊ່ອຍນະ. ທາງໃນ ຄັນວ່າໃນເມືອງເຮົາກໍຊື້ຂະໜົມເຂົ້າຕົ້ມ ທາງນີ້ເຂົາເອົາອັນນີ້ໄປຕ້ອນ. ງານດອງຕ້ອງມີອັນນີ້ນະ ຕ້ອງມີເຂົ້າງາແບບນີ້ພີ່ນ້ອງ. ຕຳແຈ່ວຕ່າງຫາກ ແລ້ວກໍເອົາເກືອແປ້ງນົວມາໂລຍໃສ່ ມາໂຮຍໃສ່ພີ່ນ້ອງ. ໃສ່ນ້ຳຕື່ມອີກ. ບໍ່ມີປາແດກເນາະ ປາຫຼ້າບໍ່ມີເດ້ພີ່ນ້ອງ ມະເຂືອເທດມັນຍັງບໍ່ມີ. ເຂົາເຈົ້າບໍ່ມີ ບໍ່ແມ່ນບໍ່ກິນເດີ ບໍ່ມີ. ນີ້ ໂຕນໃສ່ລະ ລົດຊາດຈັກຊິໄປທາງໃດລະພີ່ນ້ອງເອີຍ. ຄຸກບາດນີ້ ປັ່ນ ດຽວຊິມາລອງຊິມກິນຝີມືເພິ່ນພີ່ນ້ອງ. ໃສ່ເກືອແປ້ງນົວ ແລ້ວກໍຕຳໝາກພິກຕ່າງຫາກ. ຄົກເພິ່ນນ້ອຍໆເດ້ ປາແດກກໍບໍ່ມີ ມະເຂືອເທດກໍບໍ່ມີ. ນ້ຳຕານມີບໍ່ ນ້ຳຕານ? ບໍ່ມີ ບໍ່ມີເນາະ ບໍ່ໃສ່ ຈັດ. ແຕ່ວ່າຕຳຫຼາຍຂະໜາດຕຳນີ້. ມາລຸ້ນມາເບິ່ງນຳກັນພີ່ນ້ອງ ວ່າຊິແຊບຊິນົວສ່ຳໃດ. ສີສັນກະ ເປັນຈັ່ງໃດ? ບໍ່ແຊບ. ໃຫ້ນ້ອງເໜືອຊີມກ່ອນ. ມາ ນ້ອງເໜືອມາຊີມ. ຊີມແລ້ວເວົ້າຕົງໆເລີຍເດີ. ເອົາ ເອີ ສີສັນກໍຄືໆຢູ່. ຊີມຫຼາຍໆແດ່ ຊີມໜ້ອຍເອົາເລີຍ. ເອົາ ຊີມອີກ. ເປັນຈັ່ງໃດ? ເພ ປິ່ນມາໃສ່ກ້ອງນີ້ ເປັນຈັ່ງໃດ? ບໍ່ແຊບ. ບໍ່ແຊບ. ຕາຍ ມື້ນີ້ເຂົາວ່າບໍ່ແຊບນະ. ຕຳຫຼາຍອີ່ຫຼີ ກິນໃຫ້ໝົດເດີ ຈາໃຫ້ແຍະເດີ. ເອົາ ຊີມອີກບາດໜຶ່ງ. ໄດ້ແລ້ວບໍ່ບາດນີ້? ເອົາ ຍົກເຂົ້າມາເລີຍນະ. ຈາເລີຍບໍ່? ເອົາ ຈັກເຂົາເຈົ້າການຫຍັງ ພີ່ນ້ອງ ວຸ່ນວາຍ ຍ່າງໄປຍ່າງມາຢູ່ ຕາຈົນລາຍ. ເອີ້ນ FC ກິນເຂົ້າ ມາເດີກິນເຂົ້າ. ມາເດີກິນເຂົ້າ. ກິນຕຳບັກຫຸ່ງ. ກິນຕຳບັກຫຸ່ງ ກັບນ້ອງເໜືອເດີ. ກັບນ້ອງເໜືອເດີ. ອັນນ້ອງວອນ ລືມ. ກັບນ້ອງວອນ. ໂອ້ຍເນາະ ບ່າວຈ່ອຍກໍພາຫຼົງພາລືມ. ໄປກິນ ກິນກ່ອນເຈົ້າ ຈາຢູ່ ເຈົ້າຂອງເຮືອນເດ້. ກິນແບບເຮັດຄືແຊບໆເດີ. ຄົນບໍ່ຄ່ອຍເວົ້າບໍ່ຄ່ອຍຈາ ພີ່ນ້ອງເອີຍ. ຄ່ອນຂ້າງຈະຄົນປາກໜັກຫັ້ນລະ ຄັນວ່າໄດ້ໜຶ່ງກະ ບໍ່ ລາວກໍດື້ຢູ່ ເວລາຢູ່ກັບໝູ່ລາວ ບ່າວຈ່ອຍສັງເກດຢູ່ ແຕ່ເວລາ ອ້າວ ນ້ອງເໜືອ ນ້ອງເໜືອໄປໃສມາມື້ກີ້ນີ້? ຮະ? ບອກເອື້ອຍກິນໝາກສຸກ. ເອີ ກິນຕຳບັກຫຸ່ງກັບເຂົ້າເນາະ ບໍ່ມີຫຍັງກັບເລີຍ. ຊົງຊິລ້ຽງງ່າຍຢູ່ພີ່ນ້ອງເອີຍ. ເອົາກິນ. ນັ່ງແບບໝູ່ເຈົ້ານະ ນັ່ງ ນັ່ງ. ເອີ ອ້າວ ເອີ້ນ FC ມາກິນຕຳບັກຫຸ່ງນຳ. ມາເດີ ກິນຊຸມເດີ. ກິນຕຳບັກຫຸ່ງມື້ນີ້. ກິນຕຳບັກຫຸ່ງ ກັບນ້ອງເໜືອເດີ. ກັບນ້ອງເໜືອເດີ. ແຊບໆ ແຊບ. ໂອ້ຍ ໃຫ້ເວົ້າແຊບໆກໍບໍ່ໄດ້ເນາະ. ເອົາ ກິນສາວຜູ້ໄທ. ໄດ້ມາແລ້ວ. ຍືດຄັກອີ່ຫຼີ. ເອົາບໍ່? ຊິບີໃຫ້ນີ້. ຢ່າເອົາຫຼາຍ ເອົາໜ້ອຍໆ ບີນິດໜຶ່ງ. ໂອ້ຍ ກິນຮ້ອນໆໄດ້ແຊບໃດ໋ ແມ່ເພິ່ນບີໃຫ້ບັກຫຼາຍຕຶກ. ເອົາ ເຂົ້າງາ. ແລ້ວແລ້ວເພິ່ນຕຳນະ? ແລ້ວແລ້ວ. ເອົາ ຄືແລ້ວໄວແທ້? ໄດ້ເຫຼົ້າຂຶ້ນມາເລີຍ. ເອີ ໄວເນາະ ແປັບດຽວໜຶ່ງ. ເອົາໆ ກິນ ກິນ ກິນກັບນີ້ເລີຍ. ຕຳຫຸ່ງກ່ອນ. ມັນຫອມນຳງານນະພີ່ນ້ອງ. ແຊບບໍ່? ແຊບ. ໃສ່ໝາກກອກ. ຕຳຫຸ່ງນະບໍ່? ກິນເຂົ້ານີ້ແຊບເນາະ. ຕອນນ້ອຍໆ ເຂົາມັກກິນເທົ່າໃດ ຕອນນ້ອຍ. ເພື່ອຈະໄດ້ກິນເນາະ ງານດອງພຸ້ນລະຈະໄດ້ກິນເນາະ. ເຂົ້ານີ້ງານດອງເລີຍຈະໄດ້ກິນພີ່ນ້ອງ. ແມ່ນແບບຜູ້ໃດເປັນໃຜບໍ່? ຈັ່ງວ່າຕອນນີ້ຂ້ອຍກໍຍັງບໍ່ຮູ້ໂຕນີ້. ຄົນຫຼັງເຮືອນບໍ່? ບໍ່ໄດ້ ຫຼືພີ່ນ້ອງ? ສະເພາະພີ່ນ້ອງເຂົາໄດ້ຕຳໄປ. ບໍ່ແລ້ວດອງແລ້ວເພິ່ນກໍປາດປັນໃຫ້ພີ່ນ້ອງເມືອແລ້ວ ເມືອ. ບໍ່ແລ້ວມັນຈະແຂງໂຕເດ້ພີ່ນ້ອງ. ແຂງໂຕກໍທອດເອົາ ທອດໃສ່ນ້ຳມັນ. ກິນແຕ່ ເຮົາກິນຍາມນີ້ແຊບ ກິນອ່ອນ. ເອີ ຟ້າວກິນຕອນຮ້ອນໆນີ້ແຫຼະ ຕຳຫຸ່ງແລ້ວຈະຄ່ອຍກິນ. ໃຫ້ບໍ່? ລະບິໃຫ້ບັກຫຼາຍ. ເບິ່ງ ຂ້ອຍຊິເອົາຈ້ຳຕຳຫຸ່ງກ່ອນ. ແຊບບໍ່? ອອກມັນໆ ແລ້ວຕຳຫຸ່ງມັນແຊບເດ້ ບໍ່ໃສ່ໝາກກອກ. ເອົາຫອມໆມັນໆເນາະ ຢາກຊິໄປກິນຢູ່ດອງພຸ້ນແຫຼະນີ້ເນາະ ມື້ແລງ ມື້ອື່ນ ມີແຕ່ຄົນມາຂາຍເຄື່ອງເນາະ. ມື້ແລງນີ້ເຂົາກໍໄປແລ້ວ ມື້ແລງ. ມີຕູ້ຂ້າງໃນບໍ່? ຕະບືເກະນີ້ໄປແລ້ວເນາະເຈົ້າເນາະ. ເຮົາກໍ ເຕັ້ນບໍ່ ນ້ອງເໜືອເຕັ້ນບໍ່? ເຕັ້ນບໍ່? ເຕັ້ນເດ້ພີ່ນ້ອງເອີຍ. ນ້ອງວອນເດ້ ເຕັ້ນຄືກັນບໍ່ ນ້ອງວອນກໍ? ມີເດີເນາະ. ລຸ້ນນີ້ບໍ່ເມົາກໍເຕັ້ນໄດ້ເດ້ລຸ້ນນີ້. ແມ່ນ. ເຮີ້ຍ ສາວຜູ້ໄທກໍມື້ວານນີ້ກໍໄປງານໝັ້ນເຂົາກໍເຕີບໜຶ່ງພຸ້ນ ມີເຕີບແລ້ວເນາະ ຈົນໄປແຕ່ 11 ໂມງບໍ່ ຈົນຄ່ຳ ຈົນ 8 ໂມງບໍ່. ກິນ ກິນ ກິນ. ຕ່າງຫູກໍຄືກັນແທ້ເນາະ ຕ່າງຫູກັນເນາະ. ຊື້ຢູ່ໃສເດ້ຕ່າງຫູນີ້? ສະແຕນເລດເນາະ ຫາກຄືເດ້ເຂົາໃສ່ເດ້. ເຮົາໃສ່ນີ້ໄປຄົນລະເລື່ອງຄົນລະລາວ. ເຈົ້າກໍມີກິນ ກິນໄດ້ເດ້ ຈ້ຳກິນ. ໄປອາບນ້ຳບໍ່? ເພິ່ນຊິໄປອາບນ້ຳເດ້ພີ່ນ້ອງເອີຍ 3 ໂມງແລ້ວ ອາບນ້ຳຕຽມໄປງານແຕ່ງ. ຮະ ເອົ້າ ພຸ້ນນະ ແຮງນຸ່ງສິ້ນຮັດເອິກພຸ້ນຢູ່ພຸ້ນ. ຊິນຳ ເອົ້າ ເຂົາຄືນຸ່ງສິ້ນຮັດເອິກເບິດບາດນີ້. ເອີ ອ້າຍລົງໄປນຳໄປໄດ້ບໍ່? ໄປຍິງເຍເປີຍໄປລະ ເຕະຕະບືນ. ໄປເບິ່ງບ່ອນທີ່ເພິ່ນອາບນ້ຳກ່ອນພີ່ນ້ອງ. ໄປເບິ່ງ ລາງເທື່ອມີບ່ອນຂ້າມ. ເອີ ຊິເພິ່ນນຸ່ງແບບນີ້ບໍ່ໄດ້ອາຍເນາະ. ຖ້າໝູ່ກ່ອນ ເຄື່ອນເຍົາໄວ້. ນ້ອງໆເພິ່ນຊິໄປອາບນ້ຳເດີພີ່ນ້ອງ ໄປອາບນ້ຳແຕ່ 3 ໂມງ. ດຽວປິ່ນນ້ຳມາແດ່ສອງສາວ ສຸໄນ ປິ່ນນ້ຳມາພີ້ແດ່. ເອີ ນຸ່ງສິ້ນ ເຮົາກໍບໍ່ເຄີຍເຫັນ. ເອີ ດຽວ ຊິໄປອາບນ້ຳບໍ່? ອາບນ້ຳຢູ່ເຊນີ້. ໂອ້ ປ້າ ແມ່ນເດັກນ້ອຍເປືອຍກາຍບໍ່ຢູ່ລຸ່ມພຸ້ນ? ອາບນ້ຳເຊ ນີ້ເປັນຄັ້ງແລກທີ່ເຮົາເຂົ້າມາຖ່າຍເບິ່ງສາວລາວອາບນ້ຳ ປົກກະຕິບໍ່ເຈົ້າບໍ່ເຄີຍຖ່າຍເບິ່ງຈັກເທື່ອ. ນ້ຳເຢັນເລີຍພີ່ນ້ອງ. ຄິດວ່ານ້ຳຊິບໍ່ເຢັນຊະ ແຕ່ວ່ານ້ຳເຢັນ ເປັນພາບສາວລາວເພິ່ນອາບນ້ຳ. ເອົາລະພີ່ນ້ອງ ເຮົາຈະເດີນທາງກັບແລ້ວ ຕອນນີ້ບ່າຍ 3 ໂມງກວ່າໆແລ້ວ ກະເຂົານ້ອງໆເພິ່ນກະຊິໄປງານແຕ່ງ ລາງເທື່ອກະຊິໄດ້ໄປພົບກັນຢູ່ພຸ້ນລະ ລາງເທື່ອຊິໄປແວ່ກະຕຽມງານແຕ່ງໃນອີກໝູ່ບ້ານໜຶ່ງພີ່ນ້ອງ. ເຂົານ້ອງເໜືອນີ້ບໍ່ມີແພ ບ່າວຈ້ອຍກໍຕ້ອງໄປຫາເຈົ້າຄົນທີ່ມີແພພາຂ້າມອີກ. ໄປພີ່ນ້ອງ ເດີນທາງຕໍ່. ໂອເຄເນາະ ຄລິບນີ້ຂໍຈົບໄວ້ສ່ຳນີ້ເລີຍ ພົບກັນໃໝ່ EP ໜ້າ. ສຳລັບຄລິບນີ້ສະບາຍດີ.